ໃຫຍ່ແທ້. ພຸ້ນນະ ໂອ້ ໂຕໃຫຍ່. ໂອ້ຍ ປີນບໍ່ໄດ້. ສະບາຍດີພີ່ນ້ອງສູ່ຜູ້ສູ່ຄົນ, ມື້ນີ້ພາພີ່ນ້ອງຍ່າງເລາະສວນຫາເຫັດພີ່ນ້ອງ, ຊົມສວນໄປນຳ ຫາເຫັດໄປນຳ. ມາເບິ່ງກັນວ່າມື້ນີ້ພູນຄົນມັກຫາກິນຊິໝານຢູ່ບໍ່. ແຕ່ວ່າມື້ເຊົ້ານີ້ເຮົາເຫັນແລ້ວສອງດອກເນາະ, ຕື່ນຂຶ້ນມາແລ້ວເຫັນເຫັດສອງດອກ ກໍເລີຍຊອກຫາຕື່ມອີກ. ໝາກມ່ວງໄຂ່ ຕົ້ນໝາກມ່ວງໄຂ່ ມີກະເລັນມາກິນທຸກມື້ທຸກມື້. ກະເລັນມັນລູກຢູ່ບົນຫຼັງຄອກກົບ ກິນທຸກມື້ກະເລັນ. ຫ້ອຍເພິ່ນກໍໄດ້. ເຫຼືອເກັບໜຶ່ງ ແມ່ບ້ານເພິ່ນມາເກັບແຫຼະ ແຕ່ເພິ່ນປະໄວ້ໃຫ້ໄກ່ກິນ ແຕ່ທີ່ເຫຼືອມັນບໍ່ງາມ ເພິ່ນປະໃຫ້ໄກ່ກິນ. ໝາກນັດກໍພໍໄດ້ປູກໄວ້ ພໍໄດ້ກິນ ບໍ່ປູກບໍ່ຫຼາຍ. ຫຼັງຈາກທີ່ເຮົາຍ່າງໄປຍ່າງມາ ແລ້ວມາເຫັນຢູ່ຂ້າງຄອກໄກ່ໝູ່ໜຶ່ງ. ຄອກໄກ່ໂຕນີ້ເປັນຂອງຂ້າງບ້ານພີ່ນ້ອງ ບໍ່ແມ່ນຂອງເຮົາເອງ ເປັນຂອງຂ້າງບ້ານ. ມັນອອກຢູ່ຂ້າງຄອກໄກ່ ແຕ່ມີບາງຫຼາຍໆດອກຢູ່ ອອກຢູ່ເບື້ອງຄອກໄກ່ນີ້. ເປັດໄກ່ຫ່ານກໍມັນກໍສັບກະຕອດກິນ ແຕກເບິດ. ແຕ່ມັນຍັງແຕ່ຢູ່ເບື້ອງນີ້ ຢູ່ເບື້ອງຂອງເຮົານີ້. ໂອ້ ດອກງາມ ເບິ່ງຊິໄດ້ຈັກດອກ ພໍແຈ່ວເດີ ໂອ້. ງາມ. ຂາພີ່ນ້ອງ ໃຫຍ່ແທ້. ພຸ້ນນະ ໂອ້ ໂຕໃຫຍ່ ງາມເລີຍ. ໂອ້ຍ ປີນບໍ່ໄດ້ຊ້ຳ ປີນບໍ່ໄດ້. ພຸ້ນເບື້ອງນັ້ນ ຫ່ານມັນ ໄກ່ມັນຕອດ ເຫຍເບິດລະ ເກີດຂຶ້ນເບື້ອງທາງຄອກໄກ່ ຄົນລະຟາກຮົ້ວກັນ. ສວນ ບ່ອນເຮົາຊື້ດິນຫັ້ນເດ້ ໄອ້ພວກ ເຂົາເອົາຄຸເລາະຢູ່ມື້ວານນີ້. ໂອ້ ດອກໃຫຍ່ ເບິ່ງຊິໄດ້ຈັກດອກ ພໍແຈ່ວເດີ ໂອ້. ງາມ. ຂາພີ່ນ້ອງ ໃຫຍ່ແທ້. ພຸ້ນ ໂອ້ ໂຕໃຫຍ່ ງາມເລີຍ. ໂອ້ຍ ປີນບໍ່ໄດ້ຊ້ຳ ປີນບໍ່ໄດ້. ພຸ້ນ ເບື້ອງນັ້ນ ຫ່ານມັນ ໄກ່ມັນຕອດ ເຫຍເບິດລະ ເກີດຂຶ້ນເບື້ອງທາງຄອກໄກ່ ຄົນລະຟາກຮົ້ວກັນ. ຄັນພໍ່ເຫັນເຂົາເຈົ້າຫາເຫັດຢູ່ອັນສວນ ບ່ອນເຮົາຊື້ດິນຫັ້ນເດ້ ໄອ້ພວກ ເຂົາເອົາຄຸເລາະຢູ່ມື້ວານນີ້. ເນາະ ຫຼາຍເຕີບ. ໂອ້ ພໍແຈ່ວຖ້ວຍໜຶ່ງ ໄດ້ພໍແຈ່ວໄປ. ໄຜ່ ຂໍສັງໄຜ່ ໂອ້ ໜໍ່ສັງໄຜ່. ໄປຫາເບິ່ງບ່ອນອື່ນອີກ ໃນສວນນີ້ອາດຈະຍັງມີບ່ອນອອກຢູ່. ຜັກຫວານເດ້ນີ້ ຜັກຫວານປ່າ ນີ້ເດ້ ຕ້ອງມາຕັດ ຫວານປ່າ ເກັບໄປກິນໄດ້ເລີຍນີ້ ປົ່ງໃໝ່. ອັນນີ້ກໍຜັກຫວານປ່າຄືກັນ ຕົ້ນບໍ່ໄດ້ຕັດ ກົກຜັກຂະຂຶ້ນຖ້ວມໝົດແລ້ວ ຂີ້ຫູດ ຊິຕັດຢູ່ ຍັງບໍ່ມີເວລາໄດ້ຕັດ. ນີ້ກໍຜັກຫວານປ່ານີ້ ເດັດກິນໄປນຳ ແມງໄມ້ກິນໄປນຳ. ຫວານປ່າ ເຫຼືອຢູ່ຫ້າຫົກຕົ້ນນີ້ແຫຼະ ພຸ້ນນີ້. ໂອ້ ແຖວນີ້ກໍເຄີຍອອກ ແຖວນີ້ກໍດີ ເຫັດປ່າຜັກຂະແຖວນີ້ ເຄີຍອອກ ຮອດສວນເບື້ອງນັ້ນພຸ້ນແຫຼະ. ນີ້ເປັນສວນເຂົາທາງຫຼັງ ອັນນີ້ເປັນສວນເຮົາເອງ ຄືບໍ່ເຫັນ. ນີ້ເດ້ ຜັກຫວານ ເດັກນ້ອຍບໍ່ຮູ້ຈັກ ໃຫ້ມາຖາງປ່າແຖວຫຼັງບ້ານ ມາມັນເຫັດຈຳດິນເລີຍ ເຫງົາ. ຕົ້ນຄືກັນ ມັນຟັນລົງຈຳດິນເລີຍ ຢູ່ບົນໂພນມັນກໍຕົ້ນໜຶ່ງ ຫາກໍແຕກຂຶ້ນມາໃໝ່. ປົກກະຕິອອກເດ້ແຕ່ລະປີຢູ່ທາງຫຼັງນີ້. ພໍໄດ້ເກັບກິນຢູ່ເດ້ແຕ່ລະປີ ປີນີ້ຍັງບໍ່ເຫັນ. ແຖວອ້ອມໂພນນີ້ ອອກແຕ່ລະປີ ແຕ່ເກົ່າກໍມາເກັບກິນຢູ່ ມາເຮັດຄອກກົບໃສ່ນີ້ກໍ ບ້າປີອອກ ມາເຮັດຄອກເກັບພໍ່ແມ່ພັນຍາມໜາວ ບ່ອນກົບເຂົ້າໄງ ຂຸດໂພນຕົວນີ້ລົງ ແຕ່ວ່າຂຸດແຕ່ແຈມັນຊື່ດອກ ບໍ່ເຫັນອອກ. ປົກກະຕິມັນຈະອອກພ້ອມກັນກັບບ່ອນເຮັດ ບ່ອນຕົວບັງກີ້. ກໍຊິໄດ້ສ່ຳນີ້ພີ່ນ້ອງ ເຫັນໝູ່ດຽວ ກໍໄດ້ໄປ ພໍໄດ້ແຈ່ວພີ່ນ້ອງ.